ດຶງກົກໝາກມີ້ ສາມກົກບາດດຽວເລີຍ ຍາວ 4 ແມັດນີ້ແຫຼະ 4 ແມັດ 4 ແມັດ 5 ນີ້ແຫຼະ. ສາມກົກນີ້ຖືວ່າໃຫຍ່ ເອົາຂຶ້ນເມືອແລ້ວ ມື້ວານນີ້ສາມກົກຫັ້ນນ້ອຍ ແລ້ວກໍສັ້ນ ມື້ນີ້ໃຫຍ່ ມື້ນີ້ໜັກ ມື້ນີ້ນະ ກາບຂາດສາມເທື່ອລະ. ຈັກໜ້ອຍເນາະ ດຶງຂຶ້ນໄປທາງໜ້ານີ້ ມັນຊິເປັນທາງລ້ຽວນີ້ ຍາກ ດຶງຍາກ. ເອົາ ໃຜຕ້ອງການໃຊ້ບໍລິການ ເອີ້ນຫາໄດ້ ກະປ໋ອງນ້ອຍ 120 ລ້ານເຮົາ ຮັບທຸກວຽກທີ່ລົດຈົກເຮັດໄດ້ເນາະ. ວຽກໂຕນີ້ກະຄືແປງທາງເນາະ ແປງທາງປະມານຫຼັກເຄິ່ງນີ້ແຫຼະ ແປງທາງເກົ່າ ແລ້ວກະດຶງເອົາກົກໄມ້ນີ້ຂຶ້ນມາພ້ອມ ຫົກຕົ້ນ. ແຕ່ວ່າມື້ນີ້ສຳເລັດແລ້ວ ມື້ນີ້ຕອນແລງນີ້ຖືວ່າໂອເຄລະ. ນີ້ມັນຊິດຶງກັບຂຶ້ນໄປ ມັນຊິຍາກ ໜັກ ມັນຂັດ. ໄປອີກ ໄປອີກ. ເຈີດໄປທາງນັ້ນຫຼາຍໆເດີ ດຶງເງິນຂຶ້ນ ເງິນບໍ່ຂຶ້ນໃດ ເຈີດລົດໄປພຸ້ນ. ເອົາ ເຮັດຜິດກັນກັບເຄືອໄມ້ແລ້ວບັດນີ້. ເອົາ ເອົາ ປີ້ນ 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 ປີ້ນ. ລອງເບິ່ງ ລວງນີ້ມັນຊິໄປງ່າຍບໍ່ ຫຼືໄປຍາກ? ໄມ້ພິກນະ. ໂອເຄ ສະບາຍແດ່ ໝ່ອງນີ້ມັນບໍ່ສັ່ນປານໃດ. ມື້ເຊົ້ານີ້ດຶງໝ່ອງໜຶ່ງບັກສັ່ນໆ ເສຍເວລາເກືອບຊົ່ວໂມງໜຶ່ງ. ໄປເລີຍ ໄປເລີຍ. ດຶງຍ່າງເລີຍບໍ່ໄດ້ເນາະ ມັນໜັກເກີນ. ໄດ້ດຶງແລ້ວກະຢືດແຂນອອກ ແລ້ວກະເອົາແຂນດຶງໄປເອົາ ຈັ່ງຮ້ອນ. ຍ່າງເລີຍບໍ່ຮ້ອນ.